ໃນຕອນເຊົ້າຂອງວັນທີ 19 ພະຈິກ 2025 ຢູ່ທີ່ພະແນກໂຍທາທິການ ແລະ ຂົນສົ່ງແຂວງ ໄດ້ຈັດພິທີປະກາດການຈັດຕັ້ງພະນັກງານບັນດາຂະແໜງທີ່ຂຶ້ນກັບພະແນກໂຍທາທິການ ແລະ ຂົນສົ່ງແຂວງ, ເປັນກຽດເຂົ້າຮ່ວມເປັນປະທານຂອງທ່ານ ວິໄສ ພູມີ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ, ມີບັນດາພະນັກງານເຂົ້າຮ່ວມ. ໃນພິທີໄດ້ຮັບຟັງການຜ່ານຂໍ້ຕົກລົງຂອງທ່ານເຈົ້າແຂວງບໍລິຄຳໄຊ ວ່າດ້ວຍການຍົກຍ້າຍທ່ານ ຄຳປະເສີດ ປັນຍານຸວົງ ເລຂາໜ່ວຍພັກ ຫົວໜ້າຂະແໜງຂົນສົ່ງ ໄປຮັບໜ້າທີ່ໃໝ່ຢູ່ຫ້ອງວ່າການແຂວງ ແລະ ເຫັນດີແຕ່ງຕັ້ງທ່ານ ຄຳສວຍ ພົມມະຈັນ ເປັນຫົວໜ້າຄຸ້ມຄອງພາຫະນະ ແລະ ການຂັບຂີ່, ທ່ານ ແກ້ວອຸດອນ ບຸດນວນຈະເລີນ ເປັນຮອງຫົວໜ້າກອງຄຸ້ມຄອງພາຫະນະ ແລະ ການຂັບຂີ່. ໃຫ້ກຽດມອບຂໍ້ຕົກລົງໃນຄັ້ງນີ້ ໂດຍແມ່ນທ່ານ ວິໄສ ພູມີ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ. ຈາກນັ້ນທ່ານປະທານຍັງໄດ້ກຽດໂອ້ລົມຜູ້ທີ່ຖືກຍົກຍ້າຍ ແລະ ຜູ້ທີ່ຖືກແຕ່ງຕັ້ງຄັ້ງນີ້ ກໍເພື່ອປະຕິບັດຕາມຄວາມຮຽກຮ້ອງຕ້ອງການທາງດ້ານໜ້າທີ່ການເມືອງ, ປັບປຸງກົງຈັກການຈັດຕັ້ງໃຫ້ຖືກຕ້ອງສອດຄ່ອງ ແລະ ໄປຕາມທິດທາງແຜນການໃນການກຳນົດພະນັກງານນຳພາຄຸ້ມຄອງ.